ເວລາແຂກມາຢ້ຽມມາຢາມ ເຂົາເຈົ້າກໍຊິຍໍພາເຂົ້າ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມົ້ງກອງເດີທຸກຄົນເດີ. ເຮົາບໍ່ມີເງິນຄຳຊຳແກ້ວ ແຕ່ມີຈິດໃຈອັນງົດງາມ. ບໍ່ວ່າຈະເປັນແຂກໃນປະເທດ ແລະ ຕ່າງປະເທດ ມາຢ້ຽມມາຢາມຊາວລາວເຂດບ້ານເຮົາ ຕ້ອງໃຈດີແບບນີ້ເດີທຸກຄົນ. ສ່ວນນ້ອງສາວເພິ່ນກໍເອົາຜົວປະແລ້ວ ຄ່າດອງ 5 ລ້ານກີບເພິ່ນວ່າ. ຄັນນ້ອງເອົາຜົວນີ້ຕ້ອງເສຍໃຫ້ເອື້ອຍແລ້ວເນາະ. ເສຍແລ້ວເນາະ. ຈັກລ້ານ ສາວຈັງ? 500,000. 500,000. ສົມມຸດຄັນເຈົ້າວ່າຍັງໂສດນີ້ ຄັນມີຜູ້ບ່າວຢາກຈີບກໍໃຫ້ຈີບໄດ້ບໍ່? ຈີບໄດ້. ຈີບໄດ້ເນາະ. ໂສດມາຈັກປີແລ້ວ? 17. 17 ປີແລ້ວ. ໂອ້ ບໍ່ມີຜູ້ບ່າວຄຸຍເລີຍ. ບໍ່ແມ່ນອາຍຸບໍ່ 17 ນະ? ຕັ້ງແຕ່ເກີດມາບໍ່ມີຜູ້ບ່າວເລີຍບໍ່? ບໍ່ມີ. ອໍ ເປັນແນວໃດຄືວ່າບໍ່ມີ? ເຈົ້າເລືອກບໍ່ນ້ອງ? ອໍ ຂີ້ຮ້າຍ ແລ້ວມີຄົນຄຸຍ. ບໍ່ວ່ານ້ອງເບິ່ງວ່າ ອ້າຍເບິ່ງນີ້ນ້ອງຍິ້ມງາມໆເດ້. ຜູ້ບ່າວຕາບອດບໍ່ ຫຼືວ່າແນວໃດ ຄືວ່ານ້ອງຂີ້ຮ້າຍ? ນ້ອງກໍໃຈດີເດີທຸກຄົນ ເພິ່ນກໍຊິຍໍກ້ວຍ ພາສາມົ້ງກອງເອີ້ນວ່າຈັ່ງໃດອັນນີ້ເນາະ? ປຽດ. ສ່ວນຫຼາຍນ້ອງມັກກິນກ້ວຍນ້ອຍສ່ຳນີ້ ຫຼືວ່ານ້ອງມັກກິນກ້ວຍໃຫຍ່? ຮະ? ມັກກ້ວຍໃຫຍ່. ມັກກ້ວຍໃຫຍ່ເນາະ. ນີ້ບັນຍາກາດຍາມແລງ ໄດ້ພໍ້ສາວສວຍ ຫາກໍມາທີ່ໄຮ່. ສະບາຍດີສາວຈັງຄົນງາມ. ໂດຍ ສະບາຍດີ. ເຈົ້າເຮັດຫຍັງນີ້ນ້ອງ? ໜຶ້ງເຂົ້າ. ໜຶ້ງເຂົ້າບໍ່? ເຈົ້າຢູ່ຜູ້ດຽວຢູ່ເຮືອນບໍ່ນ້ອງ? ກັບບ່າວຊາຍ ສາມສີ່ຄົນ ແຕ່ຜູ້ດຽວເຈົ້າເຮັດວຽກ. ໂອ້ ສະແດງວ່າເຈົ້າເປັນສາວຂະຫຍັນເນາະ. ອັນນີ້ເປັນໝູ່ຄູ່ຂອງສາວໂທທຸກຄົນ ດົນແລ້ວບ່າວຕາກໍບໍ່ໄດ້ໄປຢ້ຽມໄປຢາມ ເພາະວ່າມີ FC ໃຫ້ບ່າວຕາອັບເດດວິຖີຊີວິດນ້ອງ ທຸກຄົນຢາກເບິ່ງວິຖີຊີວິດນ້ອງ ນ້ອງເຮັດຫຍັງແດ່. ກໍຄືມື້ນີ້ນ້ອງກະຊິໜຶ້ງເຂົ້າເປົ່າໄຟ ບັນຍາກາດຍາມແລງໆເດີທຸກຄົນ. ນ້ອງສາວຈັງ ຄົນງາມ ພາສາມົ້ງກອງເອີ້ນຕະຈາໂດຍ ລະໂດຍ. ເຈົ້າເຮັດຫຍັງນີ້ ເຈົ້າແກະຄືບໍ່ອອກເລີຍນີ້ນະ? ຮະ? ເຈົ້າຊິສອນນີ້ບໍ່ນ້ອງ? ເອົາ ມາເບິ່ງວິຖີຊີວິດນ້ອງເດີທຸກຄົນ. ນ້ອງຊິໜຶ້ງເຂົ້າເປົ່າໄຟ ບັນຍາກາດຍາມແລງ ເພາະວ່າບ່າວຕາກໍດົນໆເທື່ອໜຶ່ງກັບທີມງານເຮົາໄດ້ມາຢ້ຽມມາຢາມນ້ອງ ໄປແຕ່ລະເທື່ອກໍຄືບໍ່ໄດ້ພໍ້ນ້ອງ ນ້ອງກໍເຮັດໄຮ່ເຮັດສວນ ຊ່ວຍວຽກອີ່ພໍ່ອີ່ແມ່ ເປັນເສົາຫຼັກຂອງຄອບຄົວເລີຍນ້ອງຄົນນີ້ພີ່ນ້ອງ. ສາວຈັງເປັນເອື້ອຍກົກ ສ່ວນນ້ອງສາວເພິ່ນເອົາຜົວແລ້ວ ເອົາຜົວປະແລ້ວເພິ່ນວ່າ. ນຶກວ່າຊິນຈັງ. ອັນນັ້ນນ້ຳກິນບໍ່? ນ້ຳເຂົ້ານ້ອງກໍເລີຍເອົາມາໄວ້ໃນກະສານເລີຍເດີທຸກຄົນ. ເອົາ ຄັນຜູ້ໃດໄດ້ແຟນສາວລາວ ຊົນເຜົ່າມົ້ງກອງ ບ້ານແກ້ງອາລ່ອງ ເມືອງນອງ ກໍຕ້ອງແບບນີ້ເດີທຸກຄົນ ຂະຫຍັນຫຼາຍ. ຖ້າຜູ້ໃດມີເງິນຫຼາຍໆ ຕ້ອງມາເອົາໄວ້ເລີຍເດີພີ່ນ້ອງເອີຍ. ປາໂຕ ເຂົ້າແຊ່ຊາມບັກໃຫຍ່ໜຶ່ງ ຫຼາຍເນາະ. ເຕັມຊາມເລີຍທຸກຄົນເອີຍ. ຢູ່ເຮືອນເຈົ້າມີຈັກຄົນສາວຈັງ? 13. 13. ປາ ປາແທ້. ຄັນນ້ອງເຈົ້າບໍ່ເອົາຜົວຄື 14 ເນາະ. ປາ 13 ຄົນ. 13 ຄົນ ບໍ່ແມ່ນທຳມະດາເດີທຸກຄົນເອີຍ. ນ້ອງເວົ້າອີ່ຫຼີເດີທຸກຄົນ ນ້ອງບໍ່ໄດ້ຕົວະ 13 ຄົນອີ່ຫຼີ. ເຈົ້າມີນ້ອງຈັກຄົນ? ສີ່. ສີ່ຄົນ ສີ່ທັງຜູ້ເອົາຜົວບໍ່? ອໍ ແຕ່ກໍຄືຕອນນີ້ນ້ອງເຈົ້າຍັງສາມຄົນຢູ່ເຮືອນ. ເອົາ ເພິ່ນກໍຊິໜຶ້ງເຂົ້າລ້ຽງນ້ອງສາມຄົນເດີທຸກຄົນ ອີ່ພໍ່ອີ່ແມ່ແດ່. ອີ່ແມ່ເພິ່ນກໍຍັງໜຸ່ມເລີຍ ຄືເປັນສາວເລີຍ. ບໍ່ ສ່ຳສາວຈັງນີ້ລະ. ອີ່ພໍ່ກໍຫຼໍ່ ອີ່ພໍ່ເພິ່ນນີ້ ໂອ້ຍ ໄປຢອກຜູ້ສາວນີ້ເກັ່ງໆ ມີສະເໜ່ແຮງ. ນີ້ ເວລານ້ຳໝົດ ເຈົ້າຕ້ອງໄປຕັກຕະຫຼອດບໍ່? ຕັກ. ໄປຕັກນ້ຳ ນ້ຳຫຍັງ? ນ້ຳສ້າງບໍ່? ນ້ຳບາດານບໍ່ມີ. ນີ້ນ້ຳນ້ອງໃສ່ໃນກະຖັງນີ້ເລີຍທຸກຄົນເລີຍ. ເວລາຈະໜຶ້ງເຂົ້ານີ້ປະມານຈັກນາທີຈຶ່ງສຸກ ສາວຈັງ? 30 ນາທີ. 30 ນາທີ ໂອເຄຢູ່. ຄິດວ່າ 1 ນາທີ ຄືສາວຊິງເວົ້າ 1 ນາທີ ໂອ້ ໜ້າຊິບໍ່ເຊື່ອລະ 1 ນາທີ. ເອົາ 30 ນາທີ ບາງທີກໍບໍ່ຮອດເດີທຸກຄົນ ນ້ອງກະຊິກະປະມານ 30 ນາທີ. ປ້າ ເຮືອນຄົວນ້ອງມືດຫຼາຍເລີຍ. ຄັນຍາມຮ້ອນກໍຮ້ອນຫຼາຍເດີທຸກຄົນ. ນ້ອງກະຊິໜຶ້ງເຂົ້າ ຕອນນີ້ປະມານ 4 ໂມງແລງແລ້ວເລີຍ. ຊາວລາວເຂດຊົນນະບົດນີ້ດຳລົງຊີວິດ ຊ່ວຍວຽກອີ່ພໍ່ອີ່ແມ່ ເຮັດວຽກເຮັດງານເດີທຸກຄົນ. ຫຼັງຈາກເອົາຜົວກໍຕ້ອງແບບນີ້ຕະຫຼອດເລີຍ ຊາວລາວບ້ານເຮົາ. ຊົນເຜົ່າມັງກອງ ຫຼັງຈາກໜຶ້ງເຂົ້າເປົ່າໄຟເກືອໝູ ຍາມແລງໆແລ້ວກໍຄືໄປອາບນ້ຳ. ອີ່ແມ່ຈະເວົ້າຫຍັງສາວຈັງ? ບອກວ່າ ເຂົ້າຢູ່ເຮືອນ ເຂົ້າແລ້ວລະໃຫ້ອ້າຍເຮັດຫຍັງ? ບໍ່ໄດ້ເຮັດຫຍັງ. ກິນເຂົ້າບໍ່? ໂອ້ ໃຈດີເນາະແມ່ເຈົ້າເນາະ. ເອົາ ທຸກຄົນ ໄປເບິ່ງວິຖີຊີວິດນ້ອງເດີພີ່ນ້ອງ ເຂດຊົນນະບົດແບບນີ້ລະ. FC ຫຼາຍໆຄົນເວົ້າວ່າ ເປັນຫຍັງເນາະ ເຂດຊົນນະບົດນີ້ ເວລາແຂກມາຢ້ຽມມາຢາມ ເຂົາເຈົ້າກໍຊິຍໍພາເຂົ້າ ມັນເປັນຕາມປະເພນີບ້ານເຮົາ ເຮັດ 12 ຄອງ 14 ຊົນເຜົ່າມັງກອງເດີທຸກຄົນເດ້. ເຮົາບໍ່ມີເງິນຄຳຊຳແກ້ວ ແຕ່ມີຈິດໃຈອັນງົດງາມ ອັນດີພີ່ນ້ອງເອີຍ. ຖ້າບໍ່ວ່າຈະເປັນແຂກໃນປະເທດ ແລະ ຕ່າງປະເທດ ມາຢ້ຽມມາຢາມຊາວລາວເຂດບ້ານເຮົາ ຕ້ອງໃຈດີແບບນີ້ເດີທຸກຄົນ. ແມ່ສາວຈັງວ່າ ຜູ້ບ່າວຊິໂນຂຶ້ນເຮືອນຍໍເຂົ້າໃຫ້ລູກເຂີຍ. ລະວັງໄດ໋ ຈັກໜ້ອຍສາວຈັງພາດໃສ່ໄມ້ພອຍ. ສາວຈັງວ່າ ຂ້ອຍບໍ່ມັກເຈົ້າເດີບ່າວໄຊເອີຍ ຂ້ອຍຊິມັກຜູ້ບ່າວຝັ່ງໄທພຸ້ນໃດ໋. ສ່ວນນ້ອງສາວເພິ່ນກໍເອົາຜົວປະແລ້ວ ຄ່າດອງ 5 ລ້ານກີບເພິ່ນວ່າ. ຄັນນ້ອງເອົາຜົວນີ້ຕ້ອງເສຍໃຫ້ເອື້ອຍແລ້ວເນາະ. ເສຍແລ້ວເນາະ. ຈັກລ້ານສາວຈັງ? ລ້ານໜຶ່ງບໍ່? 500,000. 500,000 ໄກ່ໂຕໜຶ່ງ. ແລ້ວກໍຜູກແຂນບໍ່? ບໍ່. ບໍ່ຜູກແຂນ ມີແຕ່ຊື້ເງິນແລ້ວແລ້ວເລີຍ. ຄັນບໍ່ມີເງິນກໍຄືຕ້ອງຜູກແຂນເນາະ. ລຳນີ້ກັນລະ. ໂອ້ ມື້ນີ້ອ້າຍຖາມເຈົ້າເດີ ເຈົ້າຮ້ອນຫຼືໜາວ? ຮ້ອນ. ຮ້ອນ ແຕ່ເຈົ້ານຸ່ງເສື້ອເປັນຫຍັງຄືລາຍສັ້ນແທ້? ສາມໂຕເລີຍ. ອົບຜິວບໍ່? ໄຮ່ຂາວ. ໄຮ່ຂາວ. ໂອ້ ບໍ່ມີກໍແປງຖ້າບໍ່ນ້ອງ? ບໍ່ມີເງິນຈັກຊື້ບໍ່? ໂອ້ ນ້ອງບໍ່ມີເງິນຈັກຊື້ຖ້າກະແປງເດີທຸກຄົນ. ຜູ້ໃດໃຈດີກໍຊື້ໃຫ້ນ້ອງເດີ. ໝົດແລ້ວ ມາຢ້ຽມມາຢາມນ້ອງນີ້ ນ້ອງເປັນຄົນຂະຫຍັນເລີຍພີ່ນ້ອງ. ນ້ອງຫາກໍມາແຕ່ໄຮ່ທີ່ສວນ ກໍເລີຍເຫັນນ້ອງໜຶ້ງເຂົ້າເປົ່າໄຟ ກໍເລີຍມາອັບເດດວິຖີຊີວິດນ້ອງສາວຄົນນີ້. ຄັນຂ້ອຍເປັນເຂີຍນີ້ເບິດ. ສັງກະສີຂອງນ້ອງມັນຊິພັງແລ້ວເນາະ ບ່າວໄຊ. ນີ້ ໝຸ່ນແລ້ວນີ້ ທາງນີ້. ສາມມັງກອງເອີ້ນກຣອມແກຣມ. ຄັນລົມພັດ ຄັນຝົນຕົກສອງສາມມື້ເປັນຈັ່ງໃດນ້ອງ ປຽກໝົດຫຼືວ່າແຖວນີ້ບໍ່? ປຽກໝົດ. ປຽກໝົດເລີຍ ຢູ່ບໍ່ໄດ້ເນາະ. ພີ່ນ້ອງ ເຈົ້ານອນຢູ່ໃສກາງຄືນ? ນອນເຮືອນສາວໂທ. ນອນນຳກັນກັບສາວໂທ. ຢູ່ເຮືອນເຈົ້ານີ້ນອນບໍ່ໄດ້ບໍ່? ບໍ່ໄດ້ ຫຼາຍຄົນ. ອໍ ຫຼາຍຄົນເນາະ. ຄັນຊິນອນຢູ່ເຮືອນຄົວກໍບໍ່ໄດ້ເນາະ ເພາະວ່າເຮືອນຄົວນ້ອງມັນຊິພັງແລ້ວ ສັງກະສີມັນເປັນປ່ອງມັນຫຼາຍເລີຍທຸກຄົນເລີຍ. ຄັນສາວໂທເອົາຜົວແລ້ວ ເຈົ້າຊິນອນໃສບັດນີ້? ໄປນອນໝູ່ອີກ. ເຮືອນສາວໂທ. ອໍ ນອນຢູ່ເຮືອນສາວໂທແຫຼະ. ເພາະວ່າ ຈົນໄດ້ຜົວເນາະ ຈຶ່ງບໍ່ໄດ້ນອນເນາະ. ບໍ່ໄດ້ ຜູ້ບ່າວມາຫານີ້ ເຂົາໄປຫາຢູ່ພຸ້ນ ເພາະວ່າເຂົາບໍ່ເຄີຍມາຫາຢູ່ພີ້ເດ້. ຄັນວ່າປ່ຽນທີ່ນອນນີ້ ຜູ້ບ່າວຫາບໍ່ເຫັນແມ່ນບໍ່? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວເລີຍຊ່ວງນີ້. ບໍ່ ສາວຈັງ ອ້າຍຂໍຖາມເດີ ນ້ອງນອນນຳກັນກັບສາວໂທ ສາວໂທມີແຟນແລ້ວບໍ່ຕອນນີ້? ມີແລ້ວ. ຢູ່ບ້ານໃດແຟນລາວນະ? ບ້ານໄກ. ບ້ານໄກ. ຢູ່ບ້ານໃດ ຕ່າງບ້ານນະ? ຢູ່ຝັ່ງໄທບໍ່ ຫຼືວ່າຝັ່ງລາວ? ຝັ່ງລາວ. ຝັ່ງລາວ. ອໍ ສະແດງວ່າແຟນລາວມາຫາຕະຫຼອດເລີຍຊ່ວງນີ້. ອໍ ສະແດງວ່າຄຸຍທາງໂທລະສັບຊື່ໆ. ອໍ ຄົນຄຸຍ. ຄົນຄຸຍເນາະ. ອໍ ບໍ່ແມ່ນແຟນ. ບໍ່ແມ່ນເຈົ້າກໍມີຄົນຄຸຍແລ້ວບໍ່ເຈົ້ານີ້? ບໍ່ມີ. ບໍ່ມີບໍ່? ເອົາ ນ້ອງຮ້ອນຫຼາຍ ໃຫ້ນ້ອງອອກກ່ອນທຸກຄົນເລີຍ. ເຫັນນ້ອງກໍຮ້ອນ ຮ້ອນແທ້ຮ້ອນວ່າເດີທຸກຄົນ. ກໍເລີຍເຮົາກໍມາຫຼິ້ນມາແອ່ນຢູ່ຕາມປະຕູກ່ອນ ປະຕູຢ້ຽມກ່ອນ. ນ້ອງກໍຊິລ້າງມືລ້າງຕີນກ່ອນພີ່ນ້ອງ. ອາກາດຮ້ອນ ບັນຍາກາດແລງໆ. ເອົ້າ ທີມງານເຮົານີ້ນັ່ງຄຸສາວຈັງນີ້ ຄຸແຕກ ບໍ່ມີຊິເສຍໃຫ້ນ້ອງເດ້. ໃຫ້ FC ໄດ້ຊື້ໃຫ້. ສາວໂທເວົ້າວ່າສາວຈັງນະມີຜູ້ບ່າວ. ເອົ້າ ບັດນີ້ສາວຈັງເວົ້າວ່າສາວໂທມີຜູ້ບ່າວ ສອງຄົນນີ້ ຊິເຊື່ອທາງໃດບັດນີ້ນະ? ຜູ້ໜຶ່ງ ໂທມີຜູ້ບ່າວ. ອໍ ສ່ວນເຈົ້າຍັງໂສດ. ສົມມຸດຄັນເຈົ້າວ່າຍັງໂສດນີ້ ຄັນມີຜູ້ບ່າວຢາກຈີບກໍໃຫ້ຈີບໄດ້ບໍ່? ຈີບໄດ້. ຈີບໄດ້ເນາະ. ໂສດມາຈັກປີແລ້ວ? 17. 17 ປີແລ້ວ. ໂອ້ ບໍ່ມີຜູ້ບ່າວຄຸຍເລີຍ. ບໍ່ແມ່ນອາຍຸບໍ່ 17 ນະ? ຕັ້ງແຕ່ເກີດມາບໍ່ມີຜູ້ບ່າວເລີຍບໍ່? ບໍ່ມີ. ອໍ ເປັນແນວໃດຄືວ່າບໍ່ມີ? ເຈົ້າເລືອກບໍ່ນ້ອງ? ອໍ ຂີ້ຮ້າຍ ແລ້ວມີຄົນຄຸຍ. ບໍ່ວ່ານ້ອງເບິ່ງວ່າ ອ້າຍເບິ່ງນີ້ນ້ອງຍິ້ມງາມໆເດ້. ຜູ້ບ່າວຕາບອດບໍ່ ຫຼືວ່າແນວໃດ ຄືວ່ານ້ອງຂີ້ຮ້າຍ? ນ້ອງເປັນຄົນຂະຫຍັນແດ່. ແມ່ນ. ແລ້ວກະນ້ອງ ເວລານ້ອງໄປຕັກນ້ຳ ນ້ອງມີໝາກນ້ຳເຕົ້າທີ່ເຮືອນນ້ອງ ເບິ່ງທຸກຄົນ ເຫັນບໍ່? ຍັງໃຊ້ຢູ່ບໍ່? ຍັງໃຊ້ໄດ້ຢູ່. ຢາກກິນນ້ຳເຢັນ ຊ່ວງນີ້ກໍຊິຮອດເດືອນ 4 ເດືອນ 5 ກໍຄືນ້ອງກໍຊິເອົາໝາກນ້ຳເຕົ້າມາຕັກ. ໂອ້ ຍາມລະດູໜາວຕ້ອງໃສ່ຂວດແບບນີ້. ເອົາ ຕອນນີ້ 18 ນາທີແລ້ວ ເຂົ້າເຈົ້າໃກ້ຊິສຸກແລ້ວ. ຢອກນ້ອງເດີທຸກຄົນ. ຈັກຫຍັງໃສ່ໃນກະທ່ອງ ນັ່ງບໍ່ໄດ້ ສູດເດັດເລີຍ. ເອົາ ອີແມ່ເພິ່ນວ່າ ອາເມາະ ອີເມາະໄປວ່າລູກສາວເດີທຸກຄົນ. ເພິ່ນວ່າ ອາເມາະເຈາະປຽດຕະກະຕໍ ເອົາໄປເບິ່ງເຈາະປຽດກ່ອນເດີທຸກຄົນ. ແມ່ນຫຍັງເຈາະປຽດນີ້? ນີ້ ເອົາ ແມ່ນຫຍັງອັນນີ້ ສາວຈັງ? ກ້ວຍບໍ? ຈັກໜ້ອຍອີ່ພໍ່ເຈົ້າຮ້າຍເດ້ນ້ອງເອີຍ ເຈົ້າເອົາກ້ວຍຍໍໃຫ້ອ້າຍກິນ. ອີ່ພໍ່ບໍ່ຮ້າຍບໍ? ຂຶ້ນເຮືອນນ້ອງເພິ່ນ. ໂອ້ ປາດ ທຸກຄົນ ສາວລາວເຂດຊົນນະບົດນີ້ໃຈດີເນາະ. ນີ້ເຫັນບໍ່? ຢູ່ນອກເວຍດນາມມັນແຈ້ງນະ. ເອົາ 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 ເຂົາເອີ້ນປຽດອີ່ຫຍັງ? ພາສານ້ອງນີ້ ກ້ວຍຫຍັງ? ກ້ວຍນ້ອຍ. ກ້ວຍນ້ອຍ ກ້ວຍກະໄຣບໍ? ປຽດເກີຍໆ. ເອົາ ເອີ້ນ FC ແດ່ເດີສາວຈັງ. ມາເດີ ມາກິນກ້ວຍນຳກັນເດີ. ນີ້ ມາເດີທຸກຄົນ. ມັນມື່ນນະ ຢູ່ນີ້ນະ. ທີ່ມາຈະກິນ ມາຈະກິນລະ ຢ່າແນ່ເດີ ມາເດີງໂຕະນະ. ນີ້ໄດ້ແລ້ວທາງນີ້ ເອົາ ຢູ່ທາງນີ້ນະ ນີ້ ໄດ້. ເອົາ ຕອນນີ້ມາຢ້ຽມມາຢາມນ້ອງຢູ່ເຮືອນຢູ່ຊານນ້ອງ ນ້ອງກະໃຈດີເດີທຸກຄົນ ເພິ່ນກະຊິຍໍກ້ວຍ ພາສາມັງກອງເອີ້ນວ່າຈັ່ງໃດອັນນີ້ເນາະ? ປຽດ. ສ່ວນຫຼາຍນ້ອງມັກກິນກ້ວຍນ້ອຍສ່ຳນີ້ ຫຼືວ່ານ້ອງມັກກິນກ້ວຍໃຫຍ່? ຮະ? ມັກກ້ວຍໃຫຍ່. ມັກກ້ວຍໃຫຍ່ເນາະ. ກ້ວຍໃຫຍ່ແຊບບໍ່? ແຊບຫຼາຍບໍ່? ອ້າວ ເພາະວ່າຫຼາຍຢ່າງຫາກທຸກຄົນມາຊິມກ້ວຍແລ້ວ. ກ້ວຍນີ້ຂ້ອຍມັກເດ້ສາວຈັງ ອັນນີ້ມັນແຊບກວ່າ ກ້ວຍໃຫຍ່ນີ້ບໍ່ແຊບ. ມາເດີທຸກຄົນ ໂອ້ ຈາປຽດມັນໂຈະມັນໂຕະເດີ. ແອມທັງຫວານໆ ທຸກຄົນເດີ. ກ້ວຍຫອມ. ຫວານຈຽບ ແຊບເນາະ. ແລ້ວສາວຈັງ ຕອນນີ້ອາຍຸຈັກປີແລ້ວເຈົ້າ? 17 ແລ້ວ. 17 ແລ້ວ. 18. ໂອ້ ໂອ້ 18 ຍັງບໍ່ມີຜູ້ບ່າວ ຍັງບໍ່ມີຄົນຄຸຍ. ມີຄົນຄຸຍແລ້ວ ແຕ່ບໍ່ມີຜູ້ບ່າວບໍ? ຄົນຄຸຍກໍບໍ່ມີ. ຄົນຄຸຍກໍບໍ່ມີ. ມີແຕ່ຫົວໃຈຍັງວ່າງ. ບໍ່ແມ່ນເຈົ້າເລືອກບໍ ເຈົ້າວ່າຢູ່ບໍ່ມີ? ບໍ່ນ້ອງ ບໍ່ແມ່ນນ້ອງບໍ່ມີໂທລະສັບບໍ ຫຼືວ່າເຈົ້າໂສດຕະຫຼອດນະ? ເຈົ້າມີຢູ່ໂທລະສັບບໍ? ມີ. ແນວໃດຊື່ເພຈເຈົ້ານະ? ຮະ? ຊື່ວ່າຈັ່ງໃດເພຈເຈົ້າ? ນາງຈັງອາລອງ. ນາງຈັງອາລອງ. ອໍ ພາສາລາວ ພາສາໄທ? ພາສາໄທ. ພາສາໄທເດີທຸກຄົນ ຜູ້ໃດທັກຫານ້ອງກໍຄືທັກຫາໄດ້. ນ້ອງອາຍຸ 18 ປີ ຍັງໂສດຕອນນີ້. ນ້ອງວ່າໂສດມາປະມານ 17 ປີແລ້ວ. ສະແດງວ່າໂສດຫຼາຍປີນີ້. ຫຼາຍປີ. ບໍ່ຄືບ່າວບຸນຕາເນາະ ບໍ່ຄ່ອຍໂສດ. ຕອນຕາກໍຍັງໂສດແລ້ວຕອນນີ້. ເອົາ ທຸກຄົນ ບັນຍາກາດຍາມແລງໆ ຢູ່ເຮືອນສາວຈັງທຸກຄົນ. ນີ້ນ້ອງເພິ່ນກໍໜຶ້ງເຂົ້ານຳ ເປັນໜ້າທີ່ສາວລາວ ຂອງຜູ້ຍິງ. ແມ່ນ ລູກຊາຍຈະບໍ່ຄ່ອຍໄດ້ເຮັດ. ຖ້າຜູ້ໃດມີລູກສາວຫຼາຍກໍຄືສະບາຍແດ່ ຜູ້ໜຶ່ງຕັກນ້ຳ ຜູ້ໜຶ່ງກໍໜຶ້ງເຂົ້າ ຜູ້ໜຶ່ງກໍລ້າງຖ້ວຍ ຈະແບ່ງໜ້າທີ່ກັນເຮັດນະ. ແຕ່ອັນນີ້ກໍຄືນ້ອງເປັນເສົາຫຼັກຄອບຄົວ ໄປເສຍຫຍ້າແດ່ ປູກມັນຕົ້ນແດ່. ຊ່ວງນີ້ຮື້ໄຮ່ແມ່ນບໍ່? ຮື້ໄຮ່ ຫຼື ເສຍຫຍ້າ? ທາງໄຮ່. ທາງໄຮ່. ຫ້າງ. ອໍ ຮື້ໄຮ່. ນ້ອງເພິ່ນຮື້ໄຮ່ເດີທຸກຄົນເດີ. ຖ້າຜູ້ບ່າວຜູ້ໃດຢາກມາຊ່ອຍກໍມາໄດ້. ບ່າວໄຊກໍຄັ້ງແລກໄດ້ມາອັບເດດວິຖີຊີວິດນ້ອງໆເພິ່ນ. ເຄີຍເຫັນຜູ້ໃດເນາະ ບ່າວແກ້ວວິໄລ ໄປຖ່າຍມື້ນັ້ນ. ມັນຈະເປັນແພງກັບບ່າວແກ້ວວິໄລຄືໂຕເອຍບໍ່? ເຫັນລາວມາຫາເຈົ້າຕະຫຼອດ. ຮະ? ບໍ່ແມ່ນ. ເປັນຈັ່ງໃດຜູ້ບ່າວທາງນັ້ນ ຜູ້ບ່າວສ່ຳບ່າວແກ້ວວິໄລຄືໂຕເອຍ ຜ່ານຢູ່ບໍ່? ຜ່ານຢູ່ເນາະ. ໂອ້ຍ ບ່າວແກ້ວວິໄລຄືໂຕເອຍ ໜ້າຈະມີອາລົມດີແລ້ວບັດນີ້. ເອົາ ເພິ່ນວ່າຖ້າສ່ຳບ່າວແກ້ວວິໄລຄືໂຕເອຍ ຜ່ານຢູ່ເດີ. ວ່ານ້ອງອາຍຸ 18 ປີ ບ່າວແກ້ວວິໄລນະອາຍຸ 17 ປີເດ້ ເຈົ້າເອົາບໍ່? ຜູ້ບ່າວຫວຽດ. ບ່າວຫວຽດນາມ. ແມ່ນ ຜູ້ບ່າວຫວຽດ. ໂອ້ຍ ແຊບຫຼາຍທຸກຄົນເອີຍ ກິນຫຼາຍໜ່ວຍເລີຍ. ບ່າວໄຊໜ້າຄືລິງ ກິນກ້ວຍຄືເລີຍ. ຫຼັງຈາກນ້ອງໜຶ້ງເຂົ້າປະມານຈັກໂມງ ນ້ອງໄປອາບນ້ຳຍາມແລງ? 5-6 ໂມງ. 5-6 ໂມງ ສະແດງວ່າອາບນ້ຳຄ່ຳໆເນາະ. ຄັນອາບນ້ຳຊ່ຳນີ້ມັນກໍຮ້ອນຕໍ່ເດ້. ອາບນ້ຳ ນ້ຳໃສ່ໝ້ອງນຳບໍ່? ເຄີຍໃຊ້ບໍ່? ສາວໂທວ່າແຕ່ລະຄືນແຕ່ລະແລງນີ້ ສາວໂທເວລາໄປອາບນ້ຳ ສາວໂທເວົ້າວ່າໄປໃສ່ໝ້ອງຕະຫຼອດເລີຍ ແມ່ນບໍ່ສາວຈັນ? ຢູ່ເຮືອນລາວໄດ້ປາຕະຫຼອດເລີຍ. ລາວໄປໃສ່ເອງຫຼືວ່າໄອ້ພໍ່ລາວໄປໃສ່ນະ? ພໍ່ລາວໄປໃສ່. ພໍ່ລາວ. ສະແດງວ່າສາວໂທຄິດຕົວະຂ້ອຍແລ້ວ ຄິດຕົວະເອົາແລ້ວ. ອ້າຍລະວ່ານ້ອງອາບນ້ຳພ້ອມ ໃສ່ໝ້ອງພ້ອມ ກັບສາວຈັງ ກັບສາວຈັງ ເວລາໄປອາບນ້ຳໃສ່ໝ້ອງເດ້. ສາວຈັງນີ້ມີແຕ່ຊ້ອນເນາະ. ມື້ນີ້ໄດ້ຫຍັງກິນເຂົ້າແລງ? ມື້ນີ້ໄດ້ອາຫານຫຍັງມາແຕ່ໄຮ່? ບໍ່ມີ. ບໍ່ໄດ້ເຮັດບໍ່? ເຮັດຫຍັງ? ເຮັດເຈ້ຍບໍ່ເຄີຍ? ບໍ່ມີເຮັດ. ບໍ່ມີເນາະ. ບໍ່ມີເຮັດບໍ່? ອາບັງກໍບໍ່ມີບໍ່? ປີນີ້ນ້ອງເຮັດໄຮ່ຈັກບ່ອນ? ຈັກບ່ອນຈະເຮັດໄຮ່ປີນີ້? ເຮັດຫຼາຍ ເຮັດຫຼາຍບໍ່ໄຮ່ປີນີ້? ບໍ່ຫຼາຍ. ບໍ່ຫຼາຍ. ຈະມີນາບໍ່ນ້ອງ? ມີ. ປີໜຶ່ງໄດ້ຈັກສອບເຂົ້ານາ? ໄດ້ 20. ໄດ້ 20 ບໍ່ກຸ້ມກິນເນາະ ເຮືອນນ້ອງ 13 ຄົນ. ເບີທຸ ກ້ວຍຈົນເບິດ ເບິດເຄືອໜຶ່ງ. ນີ້ນ້ອງແນມມາທາງພີ້ ນ້ອງວ່າຫາໜໍ່ໄມ້ພ້ອມ ເຈົ້າບໍ່ໄປຫາເລີຍນະ. ໂອ້ ນີ້ໜໍ່ໄມ້ນີ້. ບໍ່ແມ່ນສາວຈັງຕົວະເຮົາອີກຈັກໜ້ອຍ ນ້ອງລາວອີກໄປຫານີ້ ແລ້ວກໍວ່າຄືລາວອີກ. ຍອດງາມໆເລີຍທຸກຄົນເອີຍ. ເຈົ້າໄປຫາບໍ່ນ້ອງ? ນ້າສາວຫາ. ໂອ້ ນ້າສາວໄປຫາ. ລາວບໍ່ກ້າຄືກັນ ເຫັນບໍ່? ຄືຢ່າວ່າ ຄືເຈົ້າມາຕົວະອ້າຍອີກບໍ່ໄດ້ໃດ໋. ນີ້ເດີທຸກຄົນ ສັງເກດລອງເບິ່ງ ເຮືອນນີ້ເຂດຊົນນະບົດນີ້ ຫຼັງຈາກເຂົາເຈົ້າຖາງໄຮ່ແລ້ວ ຜ້າເຂົາເຈົ້າຕ້ອງເກັບໄວ້ແບບນີ້ເລີຍພີ່ນ້ອງ ຫ້ອຍໄວ້ແບບນີ້ເລີຍ. ຫຼັງຈາກມີວຽກມີງານຕ້ອງຈັບ ແລ່ນເຂົ້າປ່າຖາງໄຮ່ຕໍ່ເດີທຸກຄົນ. ນີ້ເຫັນບໍ່ທຸກຄົນ ຍາມແລງໆນີ້ສະພານໄມ້ໄລ່ ເຫັນບໍ່? ທຳມະຊາດສຸດໆງົດງາມເລີຍ. ຕອນນີ້ບອມຕາກະຊິເດີນທາງຈາກແຕ່ບ້ານແກ້ງອາລ່ອງເລີຍທຸກຄົນ. ບອມຕາຊິເມືອເມືອງນອງນີ້ ຊ່ວງນີ້ນ້ຳມັນລົດມັນແພງ ກໍເລີຍຍ່າງເອົາ ເລາະຖ່າຍຄລິບ. ກ້ອງກະຊິເພແດ່ຊ່ວງນີ້ທຸກຄົນເອີຍ ໃຊ້ງານບໍ່ໄດ້ເດີທຸກຄົນເອີຍ. ນີ້ບອມຕາກະຊິພາ FC ອັບເດດຢູ່ທີ່ຂົວສະພານໄມ້ໄລ່ ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ. ຄວາມຍາວ 270 ແມັດເດີພີ່ນ້ອງ. ສ່ວນຫຼາຍກະຊາວລາວກະຈະດຳລົງຊີວິດຍາມແລງໆ ອາບນ້ຳຕາມນີ້ເລີຍພີ່ນ້ອງ. ອ້າຍເພິ່ນກະຊິພາລູກສາວໄປອາບນ້ຳຍາມແລງໆ ບ້ານເຮົາດຳລົງຊີວິດ. ໂອ້ ທຳມະຊາດສຸດຍອດຫຼາຍເລີຍພີ່ນ້ອງເອີຍ. ສຸດຍອດຫຼາຍເລີຍ. ທາງພຸ້ນຈະເປັນສະພານ ໃນສະພານໃຫຍ່ເດີທຸກຄົນ ສະພານໃຫຍ່ ກະຊິໄດ້ໄປແລ້ວພີ່ນ້ອງ. ອີກບໍ່ດົນ ຍັງ 2 ເດືອນກະຊິໄດ້ຂ້າມແລ້ວສະພານໃຫຍ່. ຖ້າສະພານນີ້ກໍຄືເປັນນ້ຳໃຫຍ່ ເຮົາກະຊິໄຕ່ບໍ່ໄດ້ແລ້ວພີ່ນ້ອງ. ນ້ຳຈຸດນີ້ເດີທຸກຄົນ ສະພານຈຸດນີ້ເຮົາໄປບໍ່ໄດ້ແລ້ວ. ມີແຕ່ຜູ້ສາວສວຍເດີພີ່ນ້ອງ ເບິ່ງນີ້. ຈຸດນີ້ລະທີ່ຜູ້ສາວອາບນ້ຳ ບັນຍາກາດຍາມແລງເດີທຸກຄົນ. ນີ້ຈຸດນີ້ລະ ເອົາຊິງ ເຫັນປານັ້ນນະ ປາ ໃຫ້ອ້າຍຈັບເດີປານະ. ປາຍັງຕາຍຢູ່ນ້ຳຫັ້ນ. ເອົາເລີຍບໍ່? ຢາກເອົາຈັກໂຕ ຈັກເລີຍ. ເອີ ຂ້ອຍຈະເອົາໝົດສີ່ໂຕນະ ເຫັນປາສີ່ໂຕລອຍຢູ່ພຸ້ນນະ. ຈຸດນີ້ລະຜູ້ສາວອາບນ້ຳທຸກຄົນ ຍາມແລງໆ ສາວສວຍບ້ານປ່າ.